ເຄ ທຸກຄົນເນາະ ອໍເດີນີ້ຕາມຂາຍເດີ ຕາມຂາຍເດີ. ອຸ້ຍ ຈວດລົງມາຕອນທ້າຍເນາະ. ມາ ອໍເດີນີ້ເຮົາກະຖືວ່າຕາມຂາຍລົງມາອີກເນາະ ເປັນແນວໂນ້ມຂາລົງຈັ່ງຊີ້ ເຖິງແມ່ນວ່າມັນຊິພັກໂຕສອງແທ່ງທຽນຂຽວເນາະ ກ່ອນໜ້າຫັ້ນ ແຕ່ວ່າເຮົາຈະຕາມຂາຍໃຫ້ສຸດເນາະ ຢູ່ໃນໂຊນນີ້. ກະສັງເກດເບິ່ງຈາກເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າລົງມາທຸກຄົນເນາະ ສະແດງວ່າມັນກະມີໂອກາດທີ່ຈະເປັນແນວໂນ້ມຂາລົງລົງມາໄດ້ ກະເລີຍຕາມເທຣນ ຕາມຂາຍລົງມາຍາວໆ ລູກ. ເອົາ ຈັ່ງໃດ 5 ວິສຸດທ້າຍ ກະຈັ່ງຊັ້ນລະໂບ. ໂອເຄ ງາມໆ ທຸກຄົນເນາະ. ການເທຣດໃນໜຶ່ງຮອບນີ້ກະຖືວ່າເຮົາວາງແຜນມາແບບນີ້ແລ້ວເນາະ ໄດ້ກຳໄລເທົ່າໃດເຮົາຈຶ່ງຊິພັກ ຂາດທຶນຕິດລົບເທົ່າໃດເຮົາຈຶ່ງຊິຢຸດ ແມ່ນບໍ່? ເຮົາຕ້ອງມີເທກໂປຣຟິດເທົ່າໃດເນາະ ສະຕັອບລອສເທົ່າໃດເນາະ ຊິເທຣດໄປເລື້ອຍໆເນາະ ເຂົ້າຕະຫຼາດບໍ່ໄດ້ແລ້ວຍັງຝືນເທຣດ ຍັງກົດອອກອໍເດີຢູ່ ໂອ້ ອັນຕະລາຍທຸກຄົນເນາະ ມີໂອກາດທີ່ຈະເຈັບໂຕ ມີໂອກາດທີ່ຈະເຈັບໜັກເນາະ. ໂອ້ ຂຶ້ນງາມແທ້ທຸກຄົນ. ໂອ້ ເຂົ້າມາບໍ່ທັນເນາະ ຊ່ວງນີ້ເນາະ. ຖ້າເປັນໄປໄດ້ຄືທີ່ເຮົາເບິ່ງຕາມອິນດິເຄເຕີໂຕນີ້ເນາະ ຖ້າວ່າເສັ້ນມັນຕັດລົງມາ ເຮົາຕາມຂາຍເລີຍ ມັນກໍມີກຳໄລແມ່ນບໍ່? ອອກຈາກອໍເດີລະອາຈານ? ຍັງເດີທຸກຄົນເດີເນາະ ຍັງບໍ່ທັນໄດ້ອອກຈາກອໍເດີຈ້ຳຮອບນີ້ເນາະ. ເຫັນບໍ່ທຸກຄົນເນາະ ອັນນີ້ເປັນຈຸດທີ່ສອງເສັ້ນຄ່າສະເລ່ຍໂຕນີ້ເນາະ ມັນຕັດກັນເນາະ. ຂ້ອຍກໍໄດ້ແນະນຳໃຫ້ທີມງານຢູ່. ໂອ້ ຈາກອໍເດີນີ້ເນາະ ຊື້ດີງາມໆນີ້ ໂອ້ ກຳໄລ 50 ປາຍເນາະ. ສຸດຍອດ ສຸດຍອດ. ເອົາ ໃຫ້ໝັ້ນໃຈກໍອອກອໍເດີກ່ອນເດີທຸກຄົນເດີເນາະ. ເຫັນບໍ່ ເປັນຈຸດນີ້ແຫຼະເນາະ ທີ່ຂ້ອຍມາກໄວ້ເນາະ ຂ້ອຍມັກເຂົ້າອໍເດີ. ຖ້າສົມມຸດວ່າເສັ້ນມັນຕັດຂຶ້ນເນາະ ມັນຍັງເປັນແນວໂນ້ມຂາຂຶ້ນ ເຮົາຈະຕາມຊື້ຂຶ້ນໄປ ຈົນກວ່າມັນຈະຂຶ້ນມາສູງໆເນາະ. ເຮົາເບິ່ງຍ້ອນຫຼັງແມ່ນບໍ່ເນາະ ຖານແນວຕ້ານໂຕເກົ່າມັນເນາະ ມັນຂຶ້ນມາຈັບ ແລ້ວກໍມີໂອກາດທີ່ຈະພັກໂຕລົງມາໄດ້ເນາະ. ໂອເຄ ແຕ່ວ່າເຂົ້າມາບໍ່ທັນເນາະ ຊ່ວງນີ້ເນາະ. ມາທຸກຄົນເນາະ ດຽວອໍເດີຕໍ່ໄປຈະເປັນອໍເດີແລກເນາະ. ສຳລັບຕົ້ນທຶນ 400 ຫຼຽນເນາະ ຂ້ອຍຈະໄປອໍເດີລະ 15 ຫຼຽນເດີເນາະ. ຈະຄູນອໍເດີໄດ້ປະມານຈັກສີ່ຫາຫ້າໄມ້ນີ້ລະເນາະ ເພາະວ່າສ່ວນຫຼາຍຂ້ອຍກໍຖະໜັດເນາະ ຮູບແບບການເດີນເງິນແບບນີ້ເນາະ ຄູນເງິນຕາມນີ້ເລີຍເນາະ ຂ້ອຍຖະໜັດ. ໂອເຄ ມາ ສຳລັບທຸກຄົນເນາະ ກະຢ້ຳເປັນປະຈຳທຸກຄົນເນາະ ທຸກໆມີດຕິງເນາະ ໃຜທີ່ຢາກເທຣດຕາມ ຕາມໄດ້ ສວນໄດ້ເນາະ ວິເຄາະໄປນຳກັນ. ໂອ້ ຜ່ານກ່ອນເດີທຸກຄົນເດີເນາະ. ອໍເດີຕໍ່ໄປຊະ ເບິ່ງຈາກແທ່ງທຽນແດງມັນນ້ອຍໂພດເນາະ ເປັນແທ່ງທຽນທີ່ມີໄສ້ທັງລຸ່ມທັງເທິງອີກເນາະ ເປັນແທ່ງທຽນທີ່ຍັງບໍ່ຄ່ອຍຊັດເຈນປານໃດ. ແຕ່ຖ້າວ່າມັນເປັນແນວໂນ້ມຂາຂຶ້ນກໍຄືວ່າທຸກຄົນເນາະ ຖ້າມັນພັກໂຕແດງໜຶ່ງນີ້ ເຮົາຈະຄວນຕາມຊື້ຂຶ້ນໄປຫຼາຍກວ່າເນາະ. ເຫັນບໍ່? ເຮົາເບິ່ງຈາກຍ້ອນຫຼັງເນາະ ມັນເປັນແນວໂນ້ມຂາລົງ ແລ້ວມັນເກີດເປັນແທ່ງທຽນຂຽວພັກໂຕຈັ່ງຊີ້ ມັນກໍຈະລົງມາຕໍ່ອີກ ເຫັນບໍ່? ມັນຈະເປັນລັກສະນະແບບນັ້ນເນາະ ສະແດງວ່າຍັງເປັນຂາຂຶ້ນຂຶ້ນໄປເນາະ. ແຕ່ເບິ່ງຈາກທີ່ມັນເປັນແນວໂນ້ມຂາຂຶ້ນເນາະ ເປັນເທຣນຂາຂຶ້ນມາໄລຍະໜຶ່ງນີ້ ຄ່ອນຂ້າງທີ່ຈະຂຶ້ນມາສູງແລ້ວທຸກຄົນເນາະ ຄ່ອນຂ້າງທີ່ຈະຂຶ້ນມາໃກ້ຖານແນວຕ້ານໂຕເກົ່າເນາະ. ເຫັນບໍ່? ຍ້ອນຫຼັງກະຖືວ່າໄກເຕີບເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ຕາມໄດ້ສວນໄດ້ເດີທຸກຄົນເດີເນາະ ວິເຄາະໄປນຳກັນ ບໍລິຫານຕົ້ນທຶນຂອງຕົວເອງໃຫ້ດີໆເນາະ. ເບິ່ງຈາກ MACD ກະຖືວ່າຍັງຂຶ້ນໄປສູງຫຼາຍ. ມາເບິ່ງນຳກັນວ່າແທ່ງນີ້ຈະເປັນຈັ່ງໃດ. ໂອເຄທຸກຄົນເນາະ ອໍເດີນີ້ຂ້ອຍຈະຂາມຂາຍວັນໜຶ່ງເດີ ຕາມຂາຍວັນໜຶ່ງ. ລອງເບິ່ງເນາະ ເຫັນບໍ່? ມັນໃກ້ຈຸດເກົ່າມັນແລ້ວເນາະ ແລະ ຂ້ອຍເຊື່ອວ່າ ໂອ້ ມີໂອກາດສະຫຼັບກ່ອນໄດ້ເນາະ. ຖ້າວ່າແທ່ງນີ້ມັນເປັນຂຽວຂຶ້ນມາລະ ແຖມຍັງຂຶ້ນມາສູງຈັ່ງຊີ້ເນາະ. ມາເບິ່ງນຳກັນທຸກຄົນເນາະ ວ່າມັນຊິພັກໂຕລົງມາຕາມທີ່ເຮົາວິເຄາະໄວ້ບໍ່ເນາະ. ຄ່ອນຂ້າງທີ່ຈະຂຶ້ນໄປສູງລະ. ເອົາ ນິ່ງແດງໄດ້ບໍ່? ຕອນນີ້ກໍລົງມາແດງງາມໆຢູ່ເນາະທຸກຄົນເນາະ. ຕອນນີ້ກໍລົງມາເປັນແທ່ງທຽນແດງງາມໆໃຫ້ເຮົາຢູ່. ໂອເຄ ງາມຫຼາຍ ງາມຫຼາຍ. ໂອ້ ອໍເດີແລກແຮງມາກທຸກຄົນເນາະ. ໂອເຄ ໄປກັນຕໍ່ທຸກຄົນເນາະ. ຫຼັກໆ ແລ້ວກໍບໍລິຫານຕົ້ນທຶນດີໆເນາະ. ຫຼັງຈາກທີ່ເຮົາວິນແລ້ວເນາະ ເຮົາກໍກັບມາເດີນ 15 ຫຼຽນຄືເກົ່າເນາະ. ບໍ່ໝາຍຄວາມວ່າໄມ້ນີ້ວິນ 15 ແລ້ວເຮົາຊິໄປ 30 ບໍ່ແມ່ນເດ້ເນາະ. ບາດເຮົາເສຍ ເຮົາຈະຄູນຂຶ້ນໄປເນາະ. ໂອເຄທຸກຄົນເນາະ ຕາມທີ່ເບິ່ງຍ້ອນຫຼັງເດີ ຖ້າເປັນແນວໂນ້ມຂາຂຶ້ນເນາະ ມັນລົງມາສອງແທ່ງທຽນແດງນີ້ ມີໂອກາດທີ່ຈະຂຶ້ນໄປຕໍ່ເນາະທຸກຄົນເນາະ. ຖ້າงั้ນອໍເດີນີ້ຂ້ອຍຈະຂໍຕາມຊື້ເດີທຸກຄົນເດີ. ລອງເບິ່ງນຳກັນເນາະ ຖ້າມັນຍັງເປັນແນວໂນ້ມຂາຂຶ້ນນີ້ ມີໂອກາດຂຶ້ນໄປຕໍ່ໄດ້ເນາະ. ແຕ່ເຮົາເບິ່ງຈາກ MACD ນີ້ເລີ່ມໂກ່ງແລ້ວເດີທຸກຄົນເດີເນາະ. ເສັ້ນສີຟ້າໂຕນີ້ນີ້ເລີ່ມໂກ່ງແລ້ວເນາະ. ຖ້າงั้ນກະກ້ຳກຶ່ງຢູ່ເນາະ ສຳລັບອໍເດີນີ້ ມາເບິ່ງນຳກັນ ເພາະວ່າເສັ້ນໂຕນີ້ຕັດລົງກໍມີໂອກາດທີ່ຈະເປັນແນວໂນ້ມຂາລົງເນາະ. ແຕ່ວ່າມັນລົງມາເນາະ ລົງມາໄລຍະໜຶ່ງ ມັນກໍຕ້ອງສະຫຼັບຂຶ້ນໄປຂຽວກ່ອນເນາະ. ເຫັນບໍ່? ເອົາ ຂຶ້ນໄປ ຂຽວຍາວໆລູກ ຂຽວຍາວໆ ອໍເດີນີ້. ໂອເຄ ອໍເດີ ອຸ້ຍ ຫວ້າ ທຸກຄົນເນາະ ເກືອບເວີຍ. ໂອ້ ເຮັດຫຍອກກັນຕົວະນີ້ ແວັບໜຶ່ງເນາະ ເມື່ອກີ້ນີ້ເນາະ. ໂອ້ ເກືອບ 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 ເກືອບ. ໂອເຄ ສອງອໍເດີແລກແຮ່ງໝານເນາະທຸກຄົນເນາະ. ມາ ຄ່ອຍໆວິເຄາະກຣາຟໄປເນາະ ຄ່ອຍໆວິເຄາະກຣາຟໄປກ່ອນ. ມາ ເອົາຈັກຫ້າໄມ້ຕິດຄືມື້ນັ້ນເດີເນາະ ມື້ລ່າສຸດ ມື້ຊືນນັ້ນທຸກຄົນເນາະ. ຫ້າອໍເດີ ໂອເຄ ມາ ອໍເດີນີ້ທຸກຄົນເນາະ ຕາມຊື້ອີກບາດໜຶ່ງເດີ ຕາມຊື້ອີກກ່ອນໄມ້ໜຶ່ງ. ຖ້າມັນເປັນຂຽວຈັ່ງຊີ້ນີ້ ຂ້ອຍຄິດວ່າມີໂອກາດສະຫຼັບເນາະ ຖ້າມັນບໍ່ທະລຸເສັ້ນສີຟ້າໂຕນີ້ລົງມາເດີທຸກຄົນເດີເນາະ. ອໍເດີນີ້ ມາລຸ້ນໄປນຳກັນເນາະ. ຕອນນີ້ກະ ຖ້າວ່າແທ່ງນີ້ເນາະ ມັນຂຶ້ນໄປຂຽວອີກເນາະ ແລະແທ່ງຕໍ່ໄປເປັນຂຽວອີກນີ້ ເຮົາຈະເລີ່ມຕາມຂາຍເນາະ. ແຕ່ວ່າເບິ່ງຈາກໂຊນນີ້ລະມີໂອກາດສະຫຼັບອີກໄມ້ໜຶ່ງເນາະ. ມາເບິ່ງນຳກັນເນາະ. ແຕ່ວ່າເສັ້ນ MACD ນີ້ເລີ່ມຕັດກັນລົງມາແລ້ວເດີທຸກຄົນເດີເນາະ ເລີ່ມຕັດກັນລົງມາເດີເນາະ. ຈັ່ງໃດຄືນິ່ງແທ້ແທ່ງນີ້? ບໍ່ໄດ້ທຸກຄົນເນາະ ຂຶ້ນບໍ່ໄດ້ ນິ່ງກິບເລີຍເນາະ. ໂອ້ ເສຍດາຍເວີຍ ອໍເດີນີ້ ຄິດວ່າຊິສະຫຼັບຂຶ້ນໄປໄດ້ທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ ບໍ່ຂຶ້ນ ເພາະວ່າ MACD ກໍຕັດກັນລົງມາຊັດເຈນແລ້ວເນາະ ເປັນວອລຸ່ມສີແດງ. ໂອເຄ ປັບເງິນເນາະ. ໂອ້ ທຸກຄົນເນາະ ແທ່ງນີ້ນີ້ມັນຄ່ອນຂ້າງທີ່ຈະນິ່ງເດີ. ໂອເຄ ຜ່ານກ່ອນເນາະ ລໍຖ້າແປັບໜຶ່ງ ຜ່ານກ່ອນ ຜ່ານກ່ອນ ອໍເດີ ມັນຂຶ້ນຂຽວຕອນທ້າຍເນາະ. ດຽວລໍຖ້າອີກໄມ້ໜຶ່ງເນາະ ດຽວເຮົາລໍຈັງຫວະດີໆເນາະ. ຄືເມື່ອກີ້ນີ້ເນາະ ຖ້າວ່າແທ່ງນີ້ມັນລົງມາແດງອີກເປັນສາມແທ່ງທຽນແດງນີ້ ຂ້ອຍຈະຊື້ຂຶ້ນໄປເນາະ. ແຕ່ວ່າມັນນິ່ງກິບ ແລ້ວກໍຕອນທ້າຍຂຶ້ນໄປຂຽວເນາະ. ກໍມີໂອກາດເນາະ ມີໂອກາດຂຶ້ນໄປຂຽວໄດ້ຢູ່ເນາະ. ເບິ່ງຈາກອໍເດີກ່ອນໜ້ານີ້ຂ້ອຍກໍຊື້ເນາະ. ໂອ້ ອໍເດີນີ້ກໍຊື້ຂຶ້ນໄປອີກ ກໍຕາມຊື້ຂຶ້ນໄປນີ້ງາມໆເລີຍທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ດຽວເຮົາມາເບິ່ງນຳກັນ. ສະແດງວ່າມັນຍັງບໍ່ກັບໂຕລົງທຸກຄົນເນາະ ເຫັນບໍ່? ຫຼັງຈາກທີ່ MACD ເນາະ ມັນກະຕັດລົງມາ ສຸດທ້າຍມັນກະແວັບຂຶ້ນໄປຄືເກົ່າ. ໂອເຄ ຍັງເປັນແນວໂນ້ມຂາຂຶ້ນຢູ່ທຸກຄົນເນາະ ຍັງເປັນແນວໂນ້ມຂາຂຶ້ນຢູ່. ໂອເຄ ມາ ສຳລັບອໍເດີນີ້ທຸກຄົນເນາະ ເຮົາສັງເກດເບິ່ງແທ່ງທຽນລໍຖ້າໂຕນີ້ເດີ. ຖ້າວ່າມັນເປັນແດງໃນລັກສະນະແບບນີ້ ຂ້ອຍຈະຕາມຊື້ເດີ. ໂອເຄ ຕາມຊື້ຂຶ້ນໄປເນາະ ຖ້າມັນເປັນແທ່ງທຽນແດງ. ໂອ້ ເປັນແທ່ງທຽນໂດຈິທຸກຄົນເນາະ ບໍ່ມີເນື້ອທຽນເລີຍເນາະ. ສາເຫດທີ່ວ່າຕາມຊື້ທຸກຄົນເນາະ ອີກຢ່າງກໍເບິ່ງຈາກ MACD ນີ້ເລີ່ມຂຽວເນາະ ແລ້ວກະສອງເສັ້ນອິນດິເຄເຕີໂຕນີ້ນີ້ ຍັງເປັນແນວໂນ້ມຂາຂຶ້ນເນາະ ມັນຍັງຂະໜານກັນຂຶ້ນໄປເນາະ. ເຮົາຄວນທີ່ຈະຕາມຊື້ກ່ອນນະ. ຖ້າວ່າເຮົາເບິ່ງຕາມສອງເສັ້ນໂຕນີ້ເນາະ ຕ້ອງສັງເກດເບິ່ງ ຖ້າວ່າມັນຕັດກັນລົງມາເນາະ ມັນເລີ່ມກົ່ງແລ້ວ ເຮົາຈັ່ງຕາມຂາຍເນາະ. ອໍເດີນີ້ກໍໜ້າຈະປິດຂຽວງາມໆໃຫ້ເຮົາໄດ້. ໂອເຄ ໄປກັນຕໍ່. ເຫັນບໍ່ທຸກຄົນເນາະ ເທຣດມາແປັບດຽວໄດ້ກຳໄລລະ 10% ຂອງຕົ້ນທຶນແລ້ວເນາະ. ມັນກະຖືວ່າບໍ່ໄດ້ຍາກຈົນເກີນໄປ ຖ້າເຮົາຊິເກັບກຳໄລເນາະ ຮອບລະໜ້ອຍ. ແຕ່ເບິ່ງຈາກເວລາ ຍັງຫຼາຍຢູ່ທຸກຄົນເນາະ. ມາ ດຽວຂ້ອຍຈະໄປໃຫ້ມັນຮອດ 20% ເດີ. ສະແດງວ່າຄວາມສ່ຽງຂອງເຮົານີ້ເລີ່ມທີ່ຈະເພີ່ມຂຶ້ນແລ້ວເນາະ. ອໍເດີນີ້ນີ້ຜ່ານກ່ອນເດີທຸກຄົນເດີເນາະ ມັນຄ່ອນຂ້າງທີ່ຈະນິ່ງເກີນໄປເນາະ ມັນບໍ່ມີແທ່ງທຽນເລີຍວ່າຊະເນາະ. ເຮົາກະບໍ່ຈຳເປັນຕ້ອງເຂົ້າອໍເດີໄວເກີນໄປເນາະ. ລໍຖ້າຊ່ວງໃດທີ່ເຮົາໝັ້ນໃຈ ອໍເດີໃດທີ່ເຮົາໝັ້ນໃຈ ເຮົາຈັ່ງອອກໄປກໍໄດ້ເນາະ. ຕອນນີ້ກໍເລີ່ມນິ່ງລະ. ໂອເຄ ຕາມທີ່ເບິ່ງໂຊນທີ່ມັນຂຶ້ນມາທຸກຄົນເນາະ ມັນກະມີແຮງຂາຍເຂົ້າມາຫຼາຍແລ້ວເນາະ. ຖ້າວ່າມັນຂຶ້ນມາສູງເນາະ ຖ້າວ່າມັນບໍ່ກາຍຈຸດນີ້ເນາະ ມີໂອກາດທີ່ຈະໄຊເວສະຫຼັບກໍເປັນໄປໄດ້. ໂອເຄ ປັບເງິນໄປຕໍ່ເນາະ. ສະແດງວ່າເປົ້າໝາຍຂອງເຮົາຮອບນີ້ກໍຄື 80 ຫຼຽນເດີ ບາດນີ້ເດີເນາະ. ເພາະວ່າ 40 ນີ້ເຮົາໄດ້ມາແລ້ວເນາະ ຕອນນີ້ໄດ້ມາ 42 ຫຼຽນ. ໂອເຄ ມາ ເກັບກຳໄລຮອບລະໜ້ອຍເນາະ. ໂອເຄ ລົງມາແດງຍາວ ທີ່ຜ່ານມາສອງແທ່ງທຽນແດງຕິດກັນ ມັນຈະຂຶ້ນຂຽວ. ໂອເຄທຸກຄົນເນາະ ອໍເດີນີ້ມາ. ໂອເຄ ອໍເດີນີ້ຕາມຊື້ເດີທຸກຄົນເດີເນາະ. ມາລອງເບິ່ງກ່ອນເນາະ. ຂ້ອຍເຊື່ອວ່າມັນມີໂອກາດສະຫຼັບຫຼາຍກວ່າເນາະ ຫຼາຍກວ່າທີ່ມັນຈະລົງມາ. ທຸກຄົນສັງເກດເຫັນເສັ້ນສີສົ້ມໂຕນີ້ເລີ່ມກົ່ງແລ້ວທຸກຄົນເນາະ ເລີ່ມກົ່ງ ເລີ່ມໃກ້ທີ່ຈະຕັດເສັ້ນສີຟ້າແລ້ວເດີທຸກຄົນເດີ. ຖ້າงั้ນນີ້ມັນມີໂອກາດທີ່ຈະປັບໂຕເປັນແນວໂນ້ມຂາລົງໄດ້ເນາະ. ແຕ່ເນື່ອງຈາກວ່າເສັ້ນມັນຍັງບໍ່ຕັດຄັກເນາະ ຂ້ອຍກໍເລີຍຕາມຊື້. ອຸ້ຍ ເສຍດາຍເວີຍ ອໍເດີນີ້. ໂອ້ ລົງມາແດງຍາວເລີຍທຸກຄົນເນາະ. ໂອ້ ສັງເກດເຫັນວ່າມັນຍັງບໍ່ຊັດເຈນເທື່ອເນາະ ເມື່ອກີ້ນີ້ເນາະ ເຫັນບໍ່? ໂອ້ ໂອ້ ຕັດລົງມາແລ້ວທຸກຄົນເນາະ ຕັດລົງມາໄປເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ນະ ບໍ່ເປັນຫຍັງ ເຫັນບໍ່? ຖ້າເສັ້ນມັນຕັດລົງມາປຶບເປັນສີແດງ ຖ້າແທ່ງນີ້ຂຶ້ນຂຽວເນາະ ຂຶ້ນຂຽວນີ້ເຮົາຈະຕາມຂາຍ. ຖ້າມັນລົງມາເປັນສີ່ແທ່ງທຽນແດງ ເຮົາຈະຕາມຊື້ເນາະ. ໂອເຄ ປັບເງິນ ໂອເຄ ຂຶ້ນຂຽວເນາະທຸກຄົນເນາະ. ມາ ເປັນແທ່ງທຽນພັກໂຕທີ່ງາມຫຼາຍ ອໍເດີນີ້ ຈັດຕາມຂາຍເລີຍ. ມາທຸກຄົນເນາະ ອໍເດີນີ້ມີໂອກາດທີ່ຈະພັກໂຕແລ້ວລົງມາຕໍ່ເນາະ. ຖ້າມັນຕັດແລ້ວມັນເປັນແນວໂນ້ມຂາລົງ ເຫັນບໍ່? ເຮົາເບິ່ງຍ້ອນຫຼັງເນາະ ເຮົາເບິ່ງຍ້ອນຫຼັງ. ຖ້າມັນເປັນແນວໂນ້ມຂາລົງລົງມາແທ້ໆເນາະ ມັນບໍ່ຫຼອກເຮົານີ້ ມີໂອກາດທີ່ຈະລົງມາແດງຕໍ່ໄດ້ເນາະທຸກຄົນເນາະ. ມັນພັກໂຕແດງປຶບ ມັນຈະລົງມາ ພັກໂຕຂຽວ. ໂອ້ໂຫ ທຸກຄົນ ອໍເດີນີ້ມັນຄືຂຶ້ນໄປສູງແທ້. ປາດໂທ້ ຈວດຂຶ້ນໄປເລີຍເນາະ. ໂອ້ໂຫ ສະແດງວ່າບໍ່ລົງທຸກຄົນເນາະ. ໂອ້ ບໍ່ໄດ້ຕິຈັ່ງຊີ້ເນາະ ຈວດຂຶ້ນໄປອີກ. ໂອເຄ ບໍ່ເປັນຫຍັງ. ມາ ຖ້າວ່າຈຸດນີ້ທຸກຄົນເນາະ ຈຸດນີ້ນີ້ ເຮົາມີໂອກາດທີ່ຈະຕາມຂາຍໄດ້ເນາະ. ບໍ່ລົງແດງໄມ້ທີໜຶ່ງ ມັນຕ້ອງລົງແດງໄມ້ທີສອງ. ມາລຸ້ນເບິ່ງນຳກັນເດີ ເພາະວ່າ MACD ອີ່ຫຍັງມັນກໍຍັງເປັນແນວໂນ້ມຂາລົງເນາະ. ໂອເຄ ມາ ຕາມຂາຍອີກ ມາ ຕາມຂາຍອີກ. ຖ້າມັນເປັນແນວໂນ້ມຂາລົງເນາະ ເຮົາຈະຕາມຂາຍເລີຍ. ເສັ້ນມັນກະຕັດລົງມາຢູ່ເນາະ ເມື່ອກີ້ນີ້ເນາະ ແຕ່ວ່າ ໂອ້ໂຫ ຕັດຂຶ້ນລົງມາແລ້ວ ຈວດຂຶ້ນໄປເນາະ ມັນລົງມາແທ່ງນີ້ກ່ອນ. ໂອເຄ ຕາມຂາຍລົງມາທຸກຄົນເນາະ. ເອົາ ລົງມາຍາວໆ ລູກ ລົງມາຍາວໆ. ເບິ່ງຈາກ MACD ມັນກໍຍັງເປັນແນວໂນ້ມຂາລົງເນາະທຸກຄົນເນາະ ຍັງເປັນແນວໂນ້ມຂາລົງຢູ່. ເຫັນບໍ່? ຄືທີ່ເຮົາວ່າເນາະ ອໍເດີທີໜຶ່ງບໍ່ລົງແດງ ເຮົາກໍຕາມຂາຍອີກ. ຕາມຂາຍໄມ້ທີໜຶ່ງບໍ່ວິນ ໄມ້ທີສອງມັນກໍຕ້ອງວິນ ໄມ້ທີສອງບໍ່ວິນ ໄມ້ທີສາມຕ້ອງວິນ. ຕາມຂາຍອີກ ໄມ້ທີສາມບໍ່ວິນ ໄມ້ທີສີ່ກໍຕ້ອງວິນ. ຄັນວ່າໄມ້ທີສີ່ບໍ່ວິນລະ ແຍກຍ້າຍທຸກຄົນເນາະ ບໍ່ແມ່ນລະ. ໂອເຄ ຖ້າເປັນແນວໂນ້ມຂາລົງນີ້ ຈັ່ງໃດມັນກໍຕ້ອງມີແດງເນາະ. ໂອເຄ ມາ ປັບເງິນໄປ 15 ຫຼຽນຄືເກົ່າ. ເຫັນບໍ່ ສະເຕັບການຄູນເງິນທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນເນາະ ເຮົາຈະຕາມຂາຍອີກ ມາ ເພາະວ່າມັນເປັນແທ່ງທຽນຂຽວຂຶ້ນມາສະຫຼັບຈັ່ງຊີ້ເນາະ ບໍ່ຄ່ອຍງາມທຸກຄົນເນາະ. ເສັ້ນໂຕນີ້ຕັດຂຶ້ນ ຕັດລົງມາຢູ່ ແຕ່ວ່າສຸດທ້າຍມັນກະອອກມາເປັນແບບຕິດແປະກັນເນາະ ເຫັນບໍ່? ເຮົາຊູມເບິ່ງນີ້ ຊື້ເດີ ຈານ ຊື້ເອົາເດີນີ້. ໂອເຄ ຕາມໄດ້ສ່ວນໄດ້ທຸກຄົນເນາະ. ມາ ດຽວມາເບິ່ງນຳກັນ ມາຊີຣີສອງຂຽວສອງແດງ. ໂອເຄ ມາ ທຸກຢ່າງມັນຢູ່ບົນພື້ນຖານການວິເຄາະທຸກຄົນເນາະ. ບໍ່ມີໃຜຮູ້ລ່ວງໜ້າວ່າ ອໍເດີນີ້ມັນຊິຂຽວ ມັນຊິແດງເນາະ. ຖ້າຮູ້ແບບເປະໆເລີຍນີ້ກໍ ໂອ້ ຖືວ່າສຸດຍອດແລ້ວເນາະ. ໂອເຄ ປິດແດງເດີ ອໍເດີນີ້ປິດແດງ. ສະແດງວ່າຍັງເປັນແນວໂນ້ມຂາລົງລົງມາຢູ່. ໂອເຄ ໄປກັນຕໍ່ເນາະ 68 ຫຼຽນແລ້ວ. ໂອເຄ ມື້ນີ້ຂ້ອຍກໍຫາກໍມີກຳໄລມາ 100 ປາຍນີ້ແຫຼະ. ໂອເຄ ມາ ປັບເງິນເນາະ ປັບເງິນ. ໂອເຄ ມາ ອໍເດີນີ້ທຸກຄົນນະ 15 ຫຼຽນຄືເກົ່າເດີ. ໂອເຄ ຂາຍອີກ ມາ ຂາຍ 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 ຕາມຂາຍເດີທຸກຄົນເດີ ຕາມຂາຍອີກ. ມາເບິ່ງນຳກັນເນາະ ເພາະວ່າແທ່ງທຽນແດງໂຕນີ້ເນາະ ມັນເປັນແທ່ງທຽນແດງທີ່ນ້ອຍ ແລ້ວກະໂຕນີ້ກະນ້ອຍລົງມາເນາະ. ຖ້າເປັນແນວໂນ້ມຂາລົງທຸກຄົນເນາະ ມັນຈະກໍ່ໂຕລົງມາງາມເນາະ. ຖ້າມັນຈວດລົງມານີ້ ມີໂອກາດຂຶ້ນຂຽວໄດ້ ແຕ່ວ່າໂຕນີ້ມັນເປັນແທ່ງທຽນແດງແບບນ້ອຍໆຫັ້ນນະເນາະ. ກໍມາເບິ່ງນຳກັນເນາະ ມັນຄ່ອນຂ້າງທີ່ຈະນິ່ງນະ ເບິ່ງຈາກແທ່ງທຽນ. ລົງມາແດງລູກ ລົງມາແດງ ລົງມາແດງ. ໂອ້ ສະຫຼັບຂຶ້ນໄປຂຽວເສີຍ. ໂອເຄທຸກຄົນເນາະ ສະແດງວ່າແຮງຂາຍກໍຍັງບໍ່ຫຼາຍພໍເນາະ ຍັງບໍ່ຫຼາຍພໍເນາະ ຍັງມີໂອກາດສະຫຼັບເນາະ ຂຽວແດງ ຂຽວແດງຢູ່. ໂອເຄ ມັນບໍ່ກໍ່ໂຕລົງມາງາມຈັ່ງຊີ້ເນາະ. ເບິ່ງຈາກອິນດິເຄເຕີໂຕນີ້ແຫຼະເນາະ ມັນຕັດກັນ ບໍ່ຄ່ອຍງາມປານໃດທຸກຄົນເນາະ ບໍ່ຄ່ອຍງາມປານໃດ. ປັບເງິນ 30. ໂອເຄທຸກຄົນເນາະ ມາ ດຽວເຮົາມາລອງຕາມຂາຍເດີ ຕາມຂາຍເດີ ອໍເດີນີ້. ຖ້າວ່າມັນທະລຸເນາະ ເຫັນບໍ່ທຸກຄົນເນາະ ຈຸດນີ້ເລີຍເນາະ ມັນກຳລັງວັດຖານຢູ່ຕອນນີ້ເນາະ ເຫັນບໍ່ ມັນລົງມາເທື່ອໜຶ່ງ ມັນກັບຂຶ້ນໄປຂຽວເນາະ ລົງມາເທື່ອທີສອງກໍກັບຂຶ້ນໄປຂຽວ. ໂຕນີ້ເປັນແທ່ງທຽນທີ່ກັບລົງມາຮອບທີສາມແລ້ວເນາະ ໃນລາຄາໂຕນີ້ທຸກຄົນເນາະ. ມາເບິ່ງນຳກັນວ່າມັນຊິທະລຸລົງມາໄດ້ບໍ່. ຖ້າມັນບໍ່ທະລຸນີ້ ໂອ້ ສະແດງວ່າໂຕນີ້ກໍເປັນຖານແນວຮັບໜຶ່ງແລ້ວແຫຼະເນາະທຸກຄົນເນາະ. ໂອ້ ບໍ່ກາຍລົງມາຈັກເທື່ອເລີຍເນາະ. ເອົາ ສະວິງຈັ່ງຊີ້ ໂອ້ຍ ບໍ່ທັນທຸກຄົນເນາະ ບໍ່ທະລຸເນາະ. ໂອ້ ຈຸດນີ້ເຫັນບໍ່ທຸກຄົນເນາະ ເຫັນບໍ່ ແທ່ງທຽນໂຕນີ້ເນາະ. ໂອ້ ທະລຸເລີຍບາດນີ້ເນາະ. ທະລຸລົງມາແລ້ວ. ໂອ້ ຄິດວ່າອໍເດີນີ້ມັນຊິທະລຸລົງມາເນາະ. ໂອເຄ ມາປັບເງິນອີກຄືເກົ່າເນາະ. ມາທຸກຄົນເນາະ ອໍເດີນີ້ຂຶ້ນໄປຂຽວຕິເນາະ. ໂອເຄ ໝັ້ນໃຈເລີຍ ຖ້າແທ່ງນີ້ຂຶ້ນໄປຂຽວເນາະ. ມາ ໂອເຄທຸກຄົນເນາະ ອໍເດີນີ້ຕາມຂາຍເດີ ຕາມຂາຍເດີ. ອຸ້ຍ ຈວດລົງມາຕອນທ້າຍເນາະ. ມາ ອໍເດີນີ້ເຮົາກະຖືວ່າຕາມຂາຍລົງມາອີກເນາະ ເປັນແນວໂນ້ມຂາລົງຈັ່ງຊີ້. ເຖິງແມ່ນວ່າມັນຊິພັກໂຕສອງແທ່ງທຽນຂຽວເນາະ ກ່ອນໜ້າຫັ້ນ ແຕ່ວ່າເຮົາຈະຕາມຂາຍໃຫ້ສຸດເນາະ ຢູ່ໃນໂຊນນີ້. ກະສັງເກດເບິ່ງຈາກເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າລົງມາທຸກຄົນເນາະ ສະແດງວ່າມັນກະມີໂອກາດທີ່ຈະເປັນແນວໂນ້ມຂາລົງລົງມາໄດ້. ກະເລີຍຕາມເທຣນ ຕາມຂາຍລົງມາຍາວໆລູກ. ເອົາ ຈັ່ງໃດ 5 ວິສຸດທ້າຍ ກະຈັ່ງຊັ້ນລະບໍ. ໂອເຄ ງາມໆທຸກຄົນເນາະ ປຶ້ງ ກຳໄລ 80 ຫຼຽນເປະເລີຍທຸກຄົນເນາະ 20% ເຫັນບໍ່? ອັນນີ້ຄືເປົ້າໝາຍທີ່ເຮົາຕັ້ງໄວ້ ແລະເຮົາກະມາຮອດໄປເປັນທີ່ຮຽບຮ້ອຍເນາະ. ເຫັນບໍ່? ສະເຕັບການເດີນເງິນເນາະ ການຄູນເງິນກະປະມານນີ້ທຸກຄົນເນາະ. ອາດຈະພາດສອງ ແລ້ວກະມາວິນສອງ ແລ້ວກະພາດ ແລ້ວກະວິນ ປະປົນກັນໄປເນາະ ເຫັນບໍ່? ໂອເຄ ເຮັດທຸກຄົນເນາະ ສຳລັບຮອບນີ້ຂ້ອຍໄດ້ຕາມເປົ້າໝາຍໄປເປັນທີ່ຮຽບຮ້ອຍເນາະ ກະຖືວ່າຕາມແຜນຢູ່ເນາະ. ເຖິງແມ່ນວ່າເຮົາຊິເທຣດພາດກະຢ່າມັນ ແຕ່ວ່າພາດສອງໄມ້ ໄມ້ທີສາມກະວິນ. ຂໍຖາມແດ່ອາຈານ ແຕ່ລະມື້ອາຈານມາສອນປະມານຈັກໂມງ? ສຳລັບໂຕນີ້ທຸກຄົນເນາະ ໃນຊ່ວງນີ້ກະຕາມທີ່ເຮົາຮູ້ເນາະວ່າຊ່ວງນີ້ເປັນຊ່ວງສົງການແດ່ ບາງມື້ຂ້ອຍກະວ່າງແດ່ ບາງມື້ກະບໍ່ວ່າງແດ່ ກະອາດຈະບໍ່ທົ່ວເຖິງເນາະ ບໍ່ຟິກວ່າ ທຸກມື້ ທຸກມື້ຈະເປັນໂມງນີ້ ໂມງນີ້ເນາະ. ແຕ່ວ່າຂ້ອຍຈະແຈ້ງລົງໄປໃນກຸ່ມເນາະ ແຈ້ງລົງໄປ ຫຼືວ່າເອົາລົງໃນສະຕໍຣີຂອງເຟສບຸກບໍເນາະ ໃຫ້ທຸກຄົນໄປຕິດຕາມເບິ່ງວ່າ ມື້ນີ້ຂ້ອຍມີການເປີດມີດຕິ້ງເທຣດບໍ ຫຼືວ່າມື້ໃດແດ່ເນາະ. ເພາະວ່າຊ່ວງສົງການນີ້ກະຄືວ່າແຫຼະທຸກຄົນເນາະ ກະຫຼິ້ນສົງການມ່ວນຄືກັບທຸກຄົນຫັ້ນແຫຼະເນາະ. ມື້ໃດທີ່ ດຽວຂໍເບິ່ງກ່ອນທຸກຄົນເນາະ ມື້ອື່ນນີ້ບໍ່ຮູ້ວ່າວ່າງບໍ່ເນາະ ມື້ອື່ນນີ້ເນາະ ມື້ອື່ນ ມື້ຮື. ໂອ້ ອາຈານ ອາຈານຕຶງຫຼາຍອາຈານ. ໂອເຄ ຂອບໃຈ. ອ້າວ ບວກມາ 35 ຫຼຽນເທົ່ານີ້ເນາະ ສຸດຍອດຫຼາຍ ຂອບໃຈ. ມົກ 2 ຫຼຽນ ກາຍເປັນ 9 ຫຼຽນ ອາຈານ ໂຄດເທ່ເລີຍ. ໂອ້ ສຸດຍອດ ສຸດຍອດ ກຳໄລຫຼາຍເນາະ. ຊ່ວງນີ້ທຸກຄົນເນາະ ຂ້ອຍຍັງກາຣັນຕີບໍ່ໄດ້ເນາະວ່າຈະເປີດມີດຕິ້ງເທຣດໂມງໃດ ມື້ໃດ ທຸກມື້ເນາະ. ຖ້າວ່າມື້ໃດຂ້ອຍວ່າງ ຂ້ອຍຈະເປີດມີດຕິ້ງເທຣດເປັນປະຈຳເນາະທຸກຄົນເນາະ ໃຫ້ທຸກຄົນເຂົ້າມາຮ່ວມສຶກສານຳກັນໄດ້ເນາະ. ກະພະຍາຍາມຕິດຕາມ. ຂອບໃຈຫຼາຍໆອາຈານ ມີຕຶງຫຼາຍ. ໂອເຄ ທັງຊ່ອງຢູທູບແດ່ເນາະ ທັງຊ່ອງຢູທູບແດ່ ຕິກຕັອກແດ່ ຝາກຕິດຕາມເດີທຸກຄົນເດີ. ຈັ່ງໃດເປັນ FC ໄດ້ຕິດຕາມຂ້ອຍຢູ່ບໍ່? ຫຼືວ່າຂ້ອຍເທຣດມາຈົບລະບໍ່ຮູ້ຈັກຊື່ຂ້ອຍນີ້ ໃຫ້ບໍ່ໄດ້ເດ້ທຸກຄົນເນາະ. ພໍຮູ້ຈັກຊື່ຮູ້ຈັກສຽງຢູ່ບໍ່? ກະຄ່ອຍໆເທຣດເກັບເອົາເທື່ອລະໜ້ອຍເນາະທຸກຄົນເນາະ. ຝາກຊ່ອງທາງໃຫ້ທຸກຄົນໄປຕິດຕາມແດ່ເດີເນາະ ວັນນາເທຣດເດີເນາະ ເປັນຊື່ຢູທູບທຸກຄົນເນາະ. ຂ້ອຍໄດ້ເອົາຄລິບຄວາມຮູ້ລົງໄປແດ່ເນາະ ໃຜທີ່ຢາກເທຣດຕາມແນວໂນ້ມ ຕາມເທຣນ ຕາມເທັກນິກອີ່ຫຍັງຕ່າງໆເນາະ ເຂົ້າໄປຕິດຕາມໄດ້ທຸກຄົນເນາະ. ໂອເຄ ອັນນີ້ກະພັກກ່ອນທຸກຄົນເນາະ ເຮົາໄດ້ຕາມເປົ້າແລ້ວເດ້. ໃນເມື່ອເຮົາວາງແຜນມາແລ້ວ ເຮົາກະຕ້ອງມີວິໄນກັບຕົນເອງເນາະ ຕິດຕາມທຸກຊ່ອງເລີຍ. ໂອເຄ ຂອບໃຈຫຼາຍໆເນາະ. ຕ້ອງມີວິໄນກັບຕົນເອງ ໄດ້ຕາມເປົ້າແລ້ວຢຸດເນາະ. ຫຼາຍຄົນທີ່ວ່າ ເທຣດເສຍນີ້ກະໄດ້ເດ້ ເທຣດໄດ້ກຳໄລເນາະ ແຕ່ສຸດທ້າຍລະ ຢາກໄດ້ຫຼາຍ ຢາກໄດ້ຫຼາຍໄປເລື້ອຍໆ ເຮົາບໍ່ຢຸດຈັກເທື່ອເນາະ. ເທຣດໄປເທຣດມາເນາະ ນັ່ງເຝົ້າໜ້າຈໍຈົນຕາລາຍລະ ວິເຄາະກາບບໍ່ໄດ້ ສຸດທ້າຍເອົາໄປເອົາມາຂາດທຶນເນາະ. ອັນນີ້ກະເປັນບັນຫາໜຶ່ງ. ຖ້າงั้ນແລ້ວເຮົາຕັ້ງເປົ້າໝາຍໃຫ້ມັນຊັດເຈນຊະເນາະ ໄດ້ກຳໄລເທົ່ານີ້ເຮົາກະຢຸດ ເສຍເທົ່ານີ້ເຮົາກະເຊົາກ່ອນເນາະ. ອັນນີ້ຈະເປັນການດີ ແລະເຮົາປະຕິບັດໄດ້ຕາມນັ້ນເນາະ. ໄດ້ໜ້ອຍກະຢ່າເນາະ ແຕ່ເຮົາໄດ້ທຸກມື້ ທຸກມື້ສະໝ່ຳສະເໝີ ມັນຈະເປັນການດີແມ່ນບໍ່? ໄດ້ມື້ລະ 5 ຫຼຽນກະຢ່າມັນ ໄດ້ມື້ລະ 10 ຫຼຽນກະຢ່າມັນເນາະ. ຢ່າງໜ້ອຍເຮົາກະໄດ້ ຢ່າງໜ້ອຍເຮົາກະບວກໄດ້ເນາະ ພອດເຮົາຈັ່ງຄ່ອຍເຕີບໂຕຂຶ້ນໄປເທື່ອລະໜ້ອຍເນາະ. ໂອເຄ ໃຫ້ທຸກຄົນຕັ້ງໃຈສຶກສາດີໆທຸກຄົນເນາະ. ໃນວົງການນີ້ເນາະ ການເທຣດ ແນ່ນອນວ່າມັນຫາເງິນໄດ້ງ່າຍເນາະ ແຕ່ເວລາເສຍມັນກະເສຍງ່າຍ. ຜົນຕອບແທນທີ່ໄວ ແລະ ສູງ ມັນຈະມາພ້ອມກັບຄວາມສ່ຽງທີ່ສູງຫຼາຍເດີທຸກຄົນເດີເນາະ. ຖ້າງານນີ້ພະຍາຍາມສຶກສາໃຫ້ມັນດີໆເນາະ ໃຫ້ເຮົາລົງທຶນໂດຍການທີ່ເຮົາມີຄວາມຮູ້ກັບມັນແທ້ໆເນາະ. ຖ້າວ່າເຂົ້າມາແບບເດົາສຸມມົ້ວນີ້ ໂອ້ຍ ອັນຕະລາຍທຸກຄົນເນາະ. ແລ້ວກະນຳເງິນເຢັນມາລົງທຶນທຸກຄົນເນາະ. ໂອເຄ ຕັ້ງໃຈສຶກສາເນາະ ພັດທະນາໄປເລື້ອຍໆ ເພາະວ່າກຣາຟ ເພາະວ່າຕະຫຼາດໃນແຕ່ລະມື້ ມັນມີການປ່ຽນແປງໄປທຸກມື້ທຸກມື້ເນາະທຸກຄົນເນາະ ມັນບໍ່ຄືເກົ່າເນາະ. ສຳລັບຂ້ອຍເອງກະບວກມາ 100 ປາຍເນາະ ມື້ນີ້ເນາະ. ສຳລັບຮອບນີ້ກະບວກມາ 80 ຫຼຽນ ກະຖືວ່າໂອເຄເນາະ. ຖ້າເບິ່ງຮອບເດິກເນາະ ຖ້າວ່າວ່າງກະຊິເຂົ້າໄປເທຣດເກັບກຳໄລຕື່ມເນາະ. ໂອເຄ ເອົາໄວ້ເປັນຮອບຕໍ່ໄປທຸກຄົນເນາະ ສຳລັບມີຕິງເທຣດເນາະ. ແລ້ວເຈີກັນໃໝ່ທຸກຄົນເນາະ. ສຳລັບຮອບນີ້ ຂອບໃຈທຸກຄົນທີ່ໄດ້ເຂົ້າຮ່ວມເດີເນາະ. ສຳລັບປີໃໝ່ນີ້ກະທຸກຄົນເນາະ ມີແຕ່ສິ່ງດີໆເນາະ ປີໃໝ່ມາແລ້ວເນາະ. ມ່ວນໆເດີ ຫຼິ້ນສົງການມ່ວນໆເນາະ. ໃຫ້ທຸກຄົນກະມີແຕ່ສິ່ງດີໆເຂົ້າມາເນາະ. ໂອເຄ.